ຈົ້າເນາະ ສຳລັບມື້ນີ້ກໍຈະເປັນພາສາອັງກິດສຳລັບຊັ້ນ ມ.2 ມື້ນີ້ກໍຈະເປັນບົດທີ 8 Unit 8 Lesson 2 ກໍຄືບົດຮຽນທີ 2 ກັນ. ສຳລັບຫົວຂໍ້ຂອງເພິ່ນແມ່ນເພິ່ນໃຊ້ວ່າ some and any. Some ກໍຄືບາງອັນເນາະ ໃຊ້ກັບຄຳນາມທີ່ນັບໄດ້ ແລ້ວກໍນັບບໍ່ໄດ້ເຊັ່ນກັນ. ແຕ່ວ່າຄຳວ່າ any ເນາະ any ຕ່າງໆເນາະ ໃຊ້ກັບນາມທີ່ນັບບໍ່ໄດ້ ໃນຈຸດປະສົງຂອງບົດນີ້ເນາະ. ອັນທີສອງມາ ອັນທີໜຶ່ງແມ່ນນາມນັບບໍ່ໄດ້ກັບໃຊ້ any ນີ້ ອັນທີສອງມາໃຊ້ກັບປະໂຫຍກທີ່ເປັນຄຳຖາມເນາະ ຈະເປັນຮູບແບບນັ້ນ ແຕ່ບໍ່ຮູ້ວ່າເພິ່ນຈະອະທິບາຍຫຼືບໍ່ໃນນີ້. ເຮົາມາເບິ່ງກັນເນາະ ໃນນີ້ເພິ່ນບອກວ່າ In this lesson, students learn to use some and any with countable and uncountable nouns ເນາະ ໃຊ້ຄືຄຳພວກນີ້ໃຊ້ກັບຄຳນາມທີ່ນັບໄດ້ ແລະ ກໍນັບບໍ່ໄດ້. ໂອເຄ ມາເບິ່ງຂໍ້ທີ 1 ຈະເປັນໝວດຂອງຄຳສັບເນາະ ຈະເປັນ vocabulary. Away, away ຄືໄກອອກໄປ ຫຼື ຫ່າງອອກໄປເນາະ ໄກອອກໄປ ຫ່າງໄປ. Chili, the next one is chili. Chili ຄືໝາກເຜັດ. ໂອເຄ the next one, here. Here ກໍຄືທີ່ນີ້ ດຳເນີນທີ່ນີ້ເນາະ ສຽງດຽວກັນ. Here ທີ່ນີ້ກັບ hear ໄດ້ຍິນເນາະ ສຽງດຽວກັນເດີ ອອກສຽງດຽວກັນຄື hear ໄດ້ຍິນ. ຕໍ່ໄປເນາະ ຄຳວ່າ need, need ຕ້ອງການ ຫຼືວ່າຈຳເປັນຕ້ອງເນາະ ຫຍັງຈັກຢ່າງໜຶ່ງ. ໃນນີ້ເພິ່ນໃຊ້ຄຳວ່າຕ້ອງການເນາະ need. Bookshelf ເນາະ bookshelf, bookshelf ກໍຄືຖານໃສ່ປຶ້ມເນາະ ຕົວນີ້ຖືກຕ້ອງເນາະ ຖານໃສ່ປຶ້ມ. Pea ກໍຄືຖົ່ວເນາະ ຖົ່ວຕ່າງໆ ຕົວ P. The next one, jam. Jam ກໍຄືແຈມເນາະ ກວນໝາກໄມ້ຕ່າງໆ ໃຊ້ວ່າ ເອີ້ນວ່າ jam. The next one, park. ອັນນີ້ເຫັນສອງເທື່ອສາມເທື່ອເນາະ park ເນາະ ໃນບົດຕ່າງໆ ຄືສວນສາທາລະນະ. The next one, bunch. Bunch ກໍຄືເປັນມັດ ຫຼືວ່າເປັນພວກ ເປັນປະມານນີ້ເນາະ ຫຼືວ່າເປັນສາຂາຫຍັງຈັກຢ່າງ ຫຼືວ່າເປັນຫວີເນາະ ຖ້າເປັນໝາກກ້ວຍກໍເປັນຫວີຢູ່ໃນນີ້ ໃຊ້ວ່າ bunch. 1000, 1000 ກໍຄື 1000 ເນາະ one ກໍຄືໜຶ່ງ ຫົວໜ່ວຍພັນເອີ້ນວ່າ thousand ນະ thousand. ໂອເຄ the last one, tomato ເນາະ tomato ຫຼືວ່າ tomato, tomato ໝາກເລັ່ນເນາະ tomato ໝາກເລັ່ນ. ໂອເຄ the last one is soup ເນາະ ແກງ ແກງເນາະ soup. ໂອເຄ ຄຳສັບກໍຈະເປັນປະມານນີ້. ບັດນີ້ມາເບິ່ງໃນຂໍ້ທີ 2 ເພິ່ນຈະເປັນ listen and repeat ຄືເກົ່າເນາະ listen and repeat after the teacher ຄືຟັງແລ້ວກໍເວົ້າຕາມຄູສອນ. ໃນນີ້ມີສອງຄົນນະ ມີສຸມາລີ and Mom. ອາຈານຈະໄປໄວໆກັນແລ້ວກັນເນາະ. Mom ວ່າ Mom, ສຸມາລີວ່າ Mom, there's a woman selling vegetables at the gate ເນາະ ຄຳວ່າ ແມ່ເອີຍ ວ່າຊີ້ ມີຜູ້ຍິງເນາະ there is a woman ຄືມີຜູ້ຍິງຄົນໜຶ່ງ selling, selling ຄືການຂາຍເນາະ ກຳລັງຂາຍນະ ກຳລັງຂາຍ vegetables ຄືຜັກເນາະ vegetables ຜັກ at the gate, at the gate ຄືທີ່ປະຕູໜ້າເຮືອນເນາະ ປະຕູໃຫຍ່. Do you need any vegetable? Do you need, sorry ເນາະ do we need any vegetable ເນາະ ອາຈານຈະໃຫ້ສັງເກດຢູ່ນີ້ເນາະ ຄຳວ່າ any ເນາະ ໃຊ້ໃນປະໂຫຍກຄຳຖາມ. Do we need any vegetables? ພວກເຮົາຕ້ອງການຜັກຫຍັງບໍ່? ຫຍັງປະມານນີ້ ໃນປະໂຫຍກຄຳຖາມ. ໂອເຄ Mom ວ່າ Oh yes, we need some tomatoes and some peas. ແມ່ນແລ້ວ ພວກເຮົາຕ້ອງການໝາກເລັ່ນເນາະ tomatoes and peas ເນາະ ແລ້ວກໍຖົ່ວ. ອັນນີ້ພວກເຮົາສັງເກດເບິ່ງເນາະ some ນີ້ໃນປະໂຫຍກຄຳຖາມແມ່ນພວກເຮົາຕ້ອງການບາງ ໝາກຖົ່ວ ແລ້ວກໍໝາກເລັ່ນເນາະ ຈຳນວນໜຶ່ງ ຄຳວ່າ some. ຕໍ່ໄປສຸມາລີວ່າ Do we need any ເນາະ any ມາເບິ່ງໃນນີ້ເປັນໃນປະໂຫຍກຄຳຖາມເນາະ Do we need any chilies? ພວກເຮົາຕ້ອງການໝາກເຜັດບໍ່? She's got ເນາະ ອັນນີ້ she has got ເນາະ ຖ້າເປັນ apostrophe ນີ້ຈະວ່າ she has got some cheap chilies. Cheap, cheap ກໍຄືລາຄາຖືກເນາະ chilies ລາວມີໝາກເຜັດລາຄາຖືກໃດ໋ ປະມານນີ້. ແລ້ວມາ ແມ່ບອກວ່າ No, we don't need any chilies. ບໍ່ ພວກເຮົາບໍ່ຕ້ອງການ. ຄຳວ່າບໍ່ຕ້ອງເນາະ ມີຄຳວ່າ don't need ບໍ່ຕ້ອງການ any, any ເລີຍເນາະ ອັນໃດເລີຍ chilies ພວກເຮົາບໍ່ຕ້ອງການໝາກເຜັດເລີຍ ປະມານນີ້. Buy some tomatoes and some peas. Here's some money. ເນາະ ເພິ່ນ ແລ້ວສຸມາລີ ອັນນີ້ບໍ່ແມ່ນສຸມາລີເນາະ ແມ່ເພິ່ນວ່າ ໂອເຄ ຊື້ໝາກເລັ່ນເນາະ ແລ້ວກໍຊື້ໝາກຖົ່ວເດີ ວ່າຊີ້ ແລ້ວກໍອັນນີ້ເງິນນະ Here's some money. Here's some money. Here is some money. ເພາະເຮົາສັງເກດເຫັນວ່າ some ຢູ່ນີ້ເນາະ ໃຊ້ກັບຄຳນາມທີ່ນັບບໍ່ໄດ້ນະ money ຄືເຊັ່ນກັນ ແລະ ສຸມາລີກໍວ່າ ໂອເຄ ບົດນີ້ຄ່ອນຂ້າງແຈ້ງເນາະ ເພິ່ນອະທິບາຍແຈ້ງຢູ່ ໃນບົດນີ້ຄື some ກໍຄືໃຊ້ກັບຄຳນາມທີ່ນັບໄດ້ກັບຄຳນາມທີ່ນັບບໍ່ໄດ້ເນາະ. ອັນທີສອງມາແມ່ນ any. Any ກໍຄືໃຊ້ກັບປະໂຫຍກຄຳຖາມ ແລ້ວກໍປະໂຫຍກປະຕິເສດເນາະ ສອງຢ່າງທີ່ເພິ່ນອະທິບາຍໃນບົດເລື່ອງນີ້. ບັດນີ້ມາເບິ່ງໃນ grammar ເນາະ grammar notes ຂອງເຮົາ grammar note some and any. Some and any go before plurals and uncountable nouns. ອັນນີ້ມັນເປັນ ຖ້າວ່າແປຕາມໂຕຄື some ແລະ any ນີ້ແມ່ນໃຊ້ກ່ອນຄຳນາມຈຳນວນຫຼາຍ ແລ້ວກໍຄຳນາມທີ່ນັບບໍ່ໄດ້ເນາະ. We normally ເນາະ use some in positive sentences ເນາະ ຕາມປົກກະຕິແລ້ວພວກເຮົາໃຊ້ some ກັບປະໂຫຍກທີ່ເປັນ positive ກໍຄືເປັນປະໂຫຍກບອກເລົ່າທຳມະດາ and any in questions and negative sentences ແລ້ວກໍ any ແມ່ນໃຊ້ກັບໃນຄຳຖາມ ແລ້ວກໍ negative ກໍຄືປະໂຫຍກປະຕິເສດເນາະ ຢູ່ໃນຫັ້ນ. ໂອເຄ ບົດນີ້ເພິ່ນກໍອະທິບາຍຄ່ອນຂ້າງນັ້ນຢູ່ເນາະ ລະອຽດຢູ່. ຕົວຢ່າງວ່າ countable noun ໂອເຄ ອັນເພິ່ນກໍໃຊ້ວ່າ I need some stamps. Stamps ນີ້ຈະເປັນ stamp ເນາະ ເຊິ່ງໃນປັດຈຸບັນນີ້ອາດຈະ ຫຼາຍຄົນອາດຈະບໍ່ຮູ້ເນາະ. Affirmative ກໍຄືຄຳບອກຂານ ຫຼືວ່າຄຳຕອບຮັບຫຍັງຕົວນີ້. Negative ຄືຄຳບອກປະຕິເສດ. ຫຼືວ່າຖ້າວ່າຈະໃຊ້ກັບອັນ uncountable noun ຫຼືນາມທີ່ນັບບໍ່ໄດ້ກໍຈະ There is some milk. There is some milk ເນາະ ມີ There's some milk ມີນົມຈຳນວນໜຶ່ງ. ຖ້າວ່າເປັນ negative ກໍແມ່ນໃຊ້ວ່າ I haven't got ກໍໃຊ້ວ່າ There isn't any milk ກໍໄດ້ເນາະ There isn't any milk ບໍ່ມີນົມເລີຍກໍໄດ້. ໂອເຄ ໃຊ້ວ່າ I haven't got any milk ກໍໄດ້ເນາະ ໃນນີ້. ໂອເຄ ບັດນີ້ຕໍ່ໄປໃນຂໍ້ນີ້ເພິ່ນວ່າ in question ໃນຄຳຖາມເນາະ and negative sentences use any not some ໃນຄຳຖາມເນາະ ແລ້ວກໍໃນປະໂຫຍກປະຕິເສດບໍ່ໃຫ້ໃຊ້ຄຳວ່າ some. ຖ້າ some ແປວ່າຈຳນວນເນາະ ມີຈຳນວນໜຶ່ງ ແຕ່ວ່າສຳລັບບອກປະຕິເສດ ສຳລັບບໍ່ມີຈຳນວນໜຶ່ງ ມັນແປກໆເນາະ ມັນຂັດກັນ ກໍບໍ່ໄດ້ຄືກັນ. ໂອເຄ ຖ້າວ່າໃນນີ້ກໍໃສ່ ເພິ່ນໃສ່ໃນນີ້ຖືກຕ້ອງເນາະ ແຕ່ວ່າເພິ່ນບໍ່ໄດ້ຍົກຕົວຢ່າງຂອງປະໂຫຍກທີ່ເປັນປະໂຫຍກປະຕິເສດທີ່ໃຊ້ some ເນາະ ຢູ່ໃນຫັ້ນ. ໂອເຄ ບັດນີ້ມາເບິ່ງ ask and answer ໃນຂໍ້ 4 ກັນ. ເພິ່ນບອກ work in pairs. Work in pairs ຄືເຮັດວຽກເປັນຄູ່ to ask and answer questions about five things ເພື່ອຖາມກ່ຽວກັບຄຳຖາມຫ້າຢ່າງເນາະ ກັບສິ່ງຂອງຫ້າຢ່າງ. You and your partner need to buy from the market store. Market stores ຮ້ານຂາຍເຄື່ອງ store ຈະແມ່ນຮ້ານຂາຍເຄື່ອງເນາະ market store ຕາມຢູ່ຕະຫຼາດ ຕະຫຼາດ ຮ້ານຂາຍເຄື່ອງ ຮ້ານຂາຍເຄື່ອງໃນຕະຫຼາດ ເວົ້າປີ້ນກັນ. ໃນນີ້ກໍຈະມີຫຍັງແດ່ເນາະ ເຮົາມາເບິ່ງໃນນີ້ກັນ ກໍຈະມີ bread ເນາະ ຂະໜົມປັງ ຫຼືເຂົ້າຈີ່ fish ເນາະ ມີ fish can I think ປ໋ອງປາເນາະ ສະໄໝນັ້ນກໍຍັງມີລາຄາຖືກໆເນາະ 7000 ກີບ tea ກໍປະມານ 2000 ກີບເນາະ cornflakes cornflakes ກໍຈະເປັນພວກເຂົ້າຫຍັງ ສາລີກອບ ອີ່ຫຍັງປະມານນີ້ເນາະ ເຮັດຈາກສາລີເນາະ fish in a can ເນາະ ຕົວນີ້ຈະເປັນ sugar sugar ກໍຄືນ້ຳຕານ chili ກໍຈະມີຕົວນີ້ ມີໝາກເຜັດ ໝາກຖົ່ວ apples tomatoes ໝາກແອັບເປິ້ນ ໝາກກ້ວຍຫຍັງຕ່າງໆ lemonade ນ້ຳໝາກນາວ eggs ໄຂ່ ແລ້ວກໍມີ cheese butter butter ຄືເນີຍແຂງເນາະ ເນີຍ ໂອ້ ບໍ່ແມ່ນເນີຍແຂງ ເນີຍແຂງຫັ້ນແຫຼະ rice ເນາະ ເຂົ້ານີ້ເປັນແບບ 4 ກິໂລໜຶ່ງ 7000 ສະໄໝຍຸກຂອງຖືກເນາະ ຕອນນີ້ມັນອາດຈະໃຊ້ບໍ່ໄດ້ແລ້ວເນາະ ອາດຈະບໍ່ມີ. ອັນນີ້ພວກເຮົາກໍຖາມກັນເລີຍເນາະ ຖາມກັນ ເພິ່ນມີຕົວຢ່າງໃຫ້ເບິ່ງບໍ່? ບໍ່ມີເນາະ ບໍ່ມີ. ມີຢູ່ນີ້ ເອ example ຄືເພິ່ນເຮັດແບບຊີ້ example ມັນເຮັດເປັນຕາຕະລາງແບບຊີ້ເນາະ ເພິ່ນວ່າຕົວຢ່າງວ່າຄຳຖາມ Do you need any bananas? ຢາກໄດ້ໝາກກ້ວຍຈັກຫວີບໍ່ ປະມານນີ້. Do you need any rice? ຢາກໄດ້ເຂົ້າບໍ່ ຫຼືວ່າ Do you need any chilies ເນາະ ຢາກໄດ້ chilies ບໍ່ ໝາກເຜັດບໍ່. You need any peas? ໝາກຖົ່ວບໍ່. You need any tomatoes? ໂອເຄ ປະມານເນາະ ຢາກໄດ້ໝາກເລັ່ນບໍ່. ຖ້າວ່າຕອບແມ່ນເນາະ ມັນຈະມີແຕ່ວ່າ Yes, I need, Yes, I need, Yes, I do ເນາະ ເວລາຕອບເນາະ Yes, I do ຖາມ do ເດ້ Yes, I do, No, I don't. ບໍ່ແມ່ນ No, I don't need. ຖາມວ່າໄດ້ບໍ່ ຕອບນີ້ໄດ້ເນາະ Yes, I do, I need some ຈຶ່ງຕອບຈັ່ງນັ້ນເນາະ ຈຶ່ງ I need some bananas, I need a bunch of bananas, I need some, a kilo of rice ປະມານນີ້. ແລ້ວວ່າ No, I don't ກໍພໍເນາະ No, I don't need any chilies ອັນກໍໄດ້ຄືກັນເນາະ ໄດ້ຕອບໄດ້ຄືກັນ No, I don't ງ່າຍໆເນາະ. ໂອເຄ ບັດນີ້ມາເບິ່ງຂໍ້ທີ 5 ເພິ່ນວ່າ ask and answer ຖາມແລ້ວກໍຕອບ. Use the picture above to ask about price. ເອີ ຕົວນີ້ເພີ່ມຂຶ້ນມາເນາະ ຖ້າໃສ່ຈຸດປະສົງຂອງບົດຮຽນກໍ ຖ້າຢາກໃຫ້ນັກຮຽນຮຽນຮູ້ກ່ຽວກັບການຖາມລາຄາ ກໍຕ້ອງໃສ່ຈຸດປະສົງເຂົ້າໄປຕື່ມໃນຫັ້ນນຳເດີ. Example, how much is the rice? ເຂົ້ານີ້ລາຄາເທົ່າໃດ? ເວລາອອກສຽງ rice ເນາະ ອອກສຽງ rice ຄືເຂົ້າເນາະ ຖ້າອອກສຽງຜິດຈະເປັນ lice ກໍແປວ່າເຫົາເນາະ ເວລາອອກສຽງໃຫ້ຖືກເດ້. ຕໍ່ໄປເນາະ how much are the bananas? ລາຄາໝາກກ້ວຍລາຄາເທົ່າໃດ? ຖ້າ rice ນີ້ກໍ B ຕອບວ່າ it's 7,000 ກີບ a kilo ເນາະ 7,000 ກີບຕໍ່ກິໂລ. ບັດນີ້ໝາກກ້ວຍເດ້ they're 4,000 ກີບ a bunch ເນາະ ໜຶ່ງຫວີ bunch ກໍຄືຫວີເນາະ ໜຶ່ງຫວີ 4,000 ກີບ ຢູ່ປະມານນັ້ນ. ອັນນີ້ນີ້ມັນ ເພິ່ນຢາກໃຫ້ມັນໜ້ອຍ ເພາະວ່າທີ່ຈິງກໍຕ້ອງເຮັດໃຫ້ເປັນນັກຮຽນ ຖ້າຢາກໃຫ້ນັກຮຽນຝຶກນັ້ນກໍຕ້ອງເຮັດເປັນ ຄູອາຈານກໍຕ້ອງເຮັດເປັນຈ້ຳໆໆລົງມາຢູ່ໃນນີ້. ໂອເຄ ບັດນີ້ມາເບິ່ງຂໍ້ຕໍ່ໄປເນາະ ມາເບິ່ງຂໍ້ທີ 6 ດຽວອາຈານຈະຂໍແຄປເອົາກ່ອນ. ມີຫຼາຍຂໍ້ຢູ່ນີ້ ຂໍ້ທີ 6 ຈົນຮອດຂໍ້ທີ ໂອເຄ ຂໍ້ທີ 6 ຮອດຂໍ້ທີ 7 ເນາະ. ດຽວແຄປເອົາໄປໃສ່ເຮັດເປັນ PDF ແລ້ວອາຈານຈະຂຽນຕື່ມ ສາມາດຂຽນຕື່ມໃສ່ໄດ້. ໂອເຄ ບໍ່ທັນເນາະ ຕ້ອງແຄປໜ້າຈໍກ່ອນ ອາຈານແຄປປິດ. ໂອເຄ ມາເບິ່ງໃນຂໍ້ທີ 6 ກັນເນາະ. ຂໍ້ທີ 6 ຈະເປັນໝວດຂອງຄຳຖາມເນາະ ກ່ຽວກັບຕົວນີ້ ອາຈານຈະແຄປເອົາ. ໂອເຄ ເບິ່ງກ່ອນ ເພິ່ນຈະເຮົາຕື່ມຫຍັງໃສ່ແດ່ ດຽວເຮົາຈະໄປຕື່ມເຂົ້າໃນ ເບິ່ງ ອາຈານຂໍເບິ່ງໄຟລ໌ຂອງອາຈານກ່ອນ ຢູ່ໃສເນາະ ສາມາດ ໂອເຄ ເປີດໄດ້. Copy ເນາະ ແລ້ວກໍເຮົາຈະມາ save as ກັນ. ຂໍຂະຫຍາຍກ່ອນ. File ເນາະ export to PDF. ໂອເຄ ໂອເຄ ບັດນີ້ເຮົາມາເບິ່ງໃສ່ M2 ແລະ ເຮົາໃສ່ວ່າ lesson 2 ເນາະ lesson 2. ເຮົາລອງໄປເບິ່ງກັນ ຢູ່ໃສເນາະ ໄຟລ໌ຂອງອາຈານ. ເອົາແບບດົ້ນສົດເລີຍເນາະ ແບບນີ້ຈະດີກວ່າ. ໂອເຄ ບໍ່ມີ ເພາະວ່າບໍ່ຄ່ອຍມີເວລາເລີຍຊ່ວງນີ້. ເຮົາມາເບິ່ງໃນຂໍ້ ດຽວເຄາະລົງມາກ່ອນ. ໃນຂໍ້ທີ 6 ນີ້ເພິ່ນບອກວ່າ complete following sentences with a, an, some and any. ໃນນີ້ເຮົາຈະມາລອງຕື່ມ a, an ເນາະ. ອັນນີ້ທຳມະດາເພິ່ນກໍຕ້ອງສອນ a, an ນຳ ກັບນາມຈຳນວນໜ້ອຍ ແຕ່ວ່າບົດຜ່ານໆມາໃນຂອງຊັ້ນ ມ.1 ໄດ້ຮຽນແລ້ວໃນຕົວນີ້. ແນວໃດກໍແນວເນາະ ເຮົາມາຕື່ມກັນ. ເພິ່ນບອກວ່າໃນຂໍ້ທີ 1 ບອກວ່າ ຖ້າເປັນປະຕິເສດເນາະ there isn't ໃນນີ້ເຮົາກໍຕ້ອງຕື່ມໃສ່ຄຳວ່າ any ເນາະ ໃສ່ວ່າ any cheese on the plate. ບໍ່ມີ cheese ໃນຈານເລີຍ. ຂໍ້ທີ 2 ເນາະ ໄປໄວໆໜຶ່ງ there isn't ອັນນີ້ກໍໃສ່ຄືກັນນະ any ຖ້າເປັນປະຕິເສດເຮົາໃສ່ວ່າ any. There isn't any school in this village ເນາະ. ຄຳວ່າ ໃນນີ້ໃສ່ any ບໍ່ໄດ້ເນາະ there isn't a school ບໍ່ຕ້ອງໃສ່ any ເນາະ ຕໍ່ schools ອັນນີ້ຕ້ອງໃສ່ s ເນາະ ຢູ່ໃນນີ້ບໍ່ມີໂຮງຮຽນຫຍັງເລີຍເນາະ cheese. ໂຮງຮຽນທີ່ນັບໄດ້ ຖ້າວ່າບໍ່ມີ any schools ນີ້ຕ້ອງໃສ່ຕື່ມ s ເຂົ້າໄປ ໃນໂຮງຮຽນນັ້ນເນາະ school ເຂົ້າໄປ. ຈະເປັນຮູບແບບນີ້ ອາຈານຕື່ມແບບນີ້ any school ເຮົາຕ້ອງໃສ່ s ແບບນີ້ເຂົ້າໄປ. ຕໍ່ໄປເນາະ there aren't hotels. ຕໍ່ໄປແມ່ນຫຍັງ? There aren't hotel, there aren't any hotels. ຖືກຕ້ອງເນາະ there aren't, there isn't ອັນນີ້ມັນໃສ່ there isn't school, there isn't a school, any school. ໃສ່ any ເອົາ ຖືກ ເອົາກັບມາຄືນ there isn't any school, there isn't a school. ອັນນີ້ບໍ່ໃສ່ any ເນາະ ໃສ່ a. ຖ້າວ່າ any ມັນຕ້ອງນັບໄດ້. ຕໍ່ໄປ ຂໍ້ທີສີ່ are there any people? ໃສ່ any ເຂົ້າໄປ. ຕໍ່ໄປ is there telephone? Is there a telephone ເນາະ ຢູ່ໃນນີ້. There is a ອັນນີ້ກໍໃສ່ວ່າ a horse ເນາະ ມ້າຕົວໜຶ່ງ in the field ມີມ້າຕົວໜຶ່ງໃນທົ່ງນາ ຫຼືວ່າທົ່ງຫຍ້າເນາະ. ຂໍ້ທີເຈັດແມ່ນ there are monkeys in the zoo. ອັນນີ້ກໍໃສ່ວ່າ there are some monkeys ເນາະ ມີລິງຈຳນວນໜຶ່ງຢູ່ໃນສວນສັດ. ຕໍ່ໄປຂໍ້ນີ້ບອກວ່າ is there a restaurant in the hotel? ມີຮ້ານອາຫານໃນໂຮງແຮມບໍ່? ຂໍ້ທີແປດ ຂໍ້ທີເກົ້າ ບັດນີ້ is there jams ເນາະ ອັນນີ້ is there some jams ເນາະ on shelf ເນາະ is there some ເນາະ ໃສ່ຄຳວ່າ some ເຂົ້າໄປ. The next one, there is some jams ເນາະ ບໍ່ແມ່ນ is there. ເດິກແລ້ວ ຢາກລືມລະ. ຕໍ່ໄປ ຂໍ້ທີ 10 ເປັນ there's fly in my soup. ອັນນີ້ກໍໃສ່ບອກວ່າ there is a fly ນະ ມີແມງວັນຢູ່ໃນຖ້ວຍແກງຂອງຂ້ອຍ. ກໍເບິດເນາະ ບໍ່ມີ an ເລີຍຢູ່ໃນນີ້. ນີ້ມີ some ໜ້ອຍໜຶ່ງ ແລ້ວກໍມີ any ມີ a. ບັດນີ້ put some and any in the blank. ອັນນີ້ເພິ່ນໃຫ້ some ໃສ່ some and ຫຼືວ່າ any. ອັນນີ້ກໍໃສ່ ຖ້າວ່າເປັນຄຳຖາມ ເຮົາໃສ່ any ເນາະ ບໍ່ຕ້ອງຄິດຫຼາຍເນາະ. Have you got some, have you got any brothers and sisters? ມີອ້າຍມີເອື້ອຍນ້ອງບໍ່? ນີ້ປະມານນີ້. ຂໍ້ຕໍ່ໄປເນາະ is there coffee in your cup? Is there any coffee ເນາະ ໃສ່ ມີກາເຟຍັງ ກາເຟໃນຈອກ ມີກາເຟໃນຈອກບໍ່ ຂອງເຈົ້າ ໃນຈອກຂອງເຈົ້າມີກາເຟບໍ່? ຂໍ້ທີສາມ there aren't camels in the zoos. ອັນນີ້ there aren't any ເຮົາໃຊ້ຄຳວ່າ any camels ບໍ່ມີສັດ ບໍ່ມີອູດຈັກໂຕເລີຍໃນສວນສັດ. ຂໍ້ທີຫ້າເນາະ ຂໍ້ທີສີ່ there's ອັນນີ້ເຂົາໃສ່ຫຍັງ there's lemonade in that glass. ອັນນີ້ກໍຖ້າວ່າເປັນພວກລາວກໍໃຊ້ຄຳວ່າ some ເນາະ some ເຂົ້າໄປ in the glass. Don't throw it away. ຢ່າໄປໂຍນມັນຖິ້ມໄດ໋. ແລ້ວກໍສຸດທ້າຍຂໍ້ທີຫ້າແມ່ນ are there children in the park? ອັນນີ້ກໍໃສ່ວ່າ there are children in the park ນີ້ກໍໃສ່ຄຳວ່າ some ເຂົ້າໄປເນາະ. ກໍຈະປະມານນີ້ ເວລາຕອບກໍຈະປະມານນີ້. ໂອ້ ຍັງອີກຕໍ່ໄປເນາະ ຂໍ້ທີຫົກ ຄືວ່າເບິດລະ. ມາເບິ່ງຂໍ້ທີຫົກ ຂໍ້ທີຫົກ ເຮົາໃສ່ຄຳວ່າ I can see birds, I can see some birds ເນາະ birds in the tree, but I can hear the any noise. ອັນນີ້ກໍໃສ່ຄຳວ່າ any noise. ຂໍ້ທີເຈັດເນາະ ບັດນີ້ຂໍ້ທີເຈັດບອກວ່າ are there mice ເນາະ mice ແປວ່າໜູຈຳນວນຫຼາຍໂຕ ມາຈາກຄຳວ່າ mouse, mouse ແມ່ນໜູໂຕໜຶ່ງ mice ເປັນຫຼາຍໂຕ. Are there ເນາະ any mice under the bookshelf? ມີໜູບໍ່ຢູ່ກ້ອງ ຊັ້ນວາງປຶ້ມ? ແລ້ວກໍສຸດທ້າຍເນາະ ເຮົາກໍໃສ່ວ່າ there are some apples ມີໝາກແອັບເປິ້ນຈຳນວນໜຶ່ງ in the bags, but there aren't any orange. ອັນນີ້ກໍໃສ່ຄຳວ່າ any ເນາະ ໃນປະມານນີ້. ໂອເຄ ເຮົາກັບເຂົ້າມາສູ່ ຕໍ່ໄປມັນຈະກັບເຂົ້າມາສູ່ ອັນນ່າ ບົດຮຽນຂອງເຮົາຕົວນີ້. ໂອເຄ ກໍຈະປະມານນັ້ນເນາະ. ບັດນີ້ຂໍ້ທີ 7 ເຮົາກໍໃສ່ ເພິ່ນບອກວ່າ read and list list ບໍ່ແມ່ນ list list ອ່ານແລ້ວກໍຈັດລຳດັບຂອງຕົວນີ້ເນາະ. ມີຫຍັງແດ່? ມີ food and drink ອາຫານແລ້ວກໍເຄື່ອງດື່ມ drink ກໍຈະເປັນເຄື່ອງດື່ມ. ຂໍ້ທີໜຶ່ງກໍຈະມີຄຳວ່າ bread ໂອເຄ ອາຈານຈະຈັດເລີຍເນາະ bread ອັນນີ້ແມ່ນຈະເປັນອາຫານ ມີແລ້ວເນາະ. lemonade ເນາະ ຢູ່ໃນຂອງເຄື່ອງດື່ມເດີເນາະ. steak ເປັນອາຫານ ກໍຊີ້ນສະເຕັກນັ້ນແຫຼະ. milk ກໍຈະເປັນເຄື່ອງດື່ມເນາະ. butter ກໍເປັນອາຫານເນາະ ເປັນ food. tea ມີແລ້ວເນາະ ເປັນນ້ຳຊາ. jam ກໍເປັນອາຫານເນາະ ໃສ່ຢູ່ໝ່ອງ food. coffee coffee ກໍຈະເປັນເຄື່ອງດື່ມເນາະ coffee. cheese cheese ກໍຈະເປັນອາຫານເນາະ. wine ກໍຄືເຄື່ອງດື່ມ. tomato ອາຫານ. Pepsi soft drink ເນາະ ຖ້າ Pepsi ຈະເອີ້ນວ່າ soft drink ກໍຈະເປັນເຄື່ອງດື່ມ. salad ກໍຄືອາຫານເນາະ. Coke Coke ກໍຈະເປັນ soft drink ຄືກັນ ບອກຍີ່ຫໍ້ອີກ. Coke ກໍຄືເຄື່ອງດື່ມ. fish ປາເນາະ ກໍເປັນອາຫານ. ແລ້ວກໍສຸດທ້າຍ water ກໍຄືນ້ຳ ແນ່ນອນເນາະ ເປັນເຄື່ອງດື່ມ. ໂອເຄ ບັດນີ້ຂໍ້ທີ 8 ຈະເປັນວ່າ memory game ກໍຄື look at the things in the kitchen table ໃຫ້ເບິ່ງສິ່ງຂອງເນາະ ຢູ່ໃນເຮືອນຄົວເນາະ ໃນໂຕະຂອງເຮືອນຄົວ for 1 minute ເປັນເວລາ 1 ນາທີ. then close the book ຫຼັງຈາກນັ້ນກໍປິດປຶ້ມ and name what's on the table ແລ້ວກໍບອກວ່າມີຫຍັງເນາະ ແລະ ບອກຊື່ຂອງອາຫານ ຂອງສິ່ງຂອງທີ່ມີໃນເທິງໂຕະນັ້ນ. Use an, a, an or some ໃຫ້ນຳໃຊ້ a, an ຫຼືວ່າ some in front of the words ເນາະ ຢູ່ທາງໜ້າຄຳເຫຼົ່ານັ້ນ. ຕົວຢ່າງວ່າ some meat, a banana ດຽວຢູ່ໃນນີ້ກໍຈະບອກນີ້ ເຮົາກໍວ່າ some bread ເນາະ a banana, an egg ເນາະ ມີໝາກອັນນີ້ ມີໄຂ່ໜ້ອຍໜຶ່ງ ໝາກນັດເນາະ ໃສ່ pineapple, a pineapple, orange juice ໂອເຄ there's some orange juice, grapes ເນາະ ມີໝາກລະແຊັງບໍ grapes, meat ເນາະ rice, some rice, some cherries, some tomatoes, some coffee ປະມານນີ້ເນາະ ຈະໃສ່ຮູບແບບນັ້ນ. ໂອເຄ ບັດນີ້ຂໍ້ທີ 9 ບັດນີ້ຂໍ້ທີ 9 ຈະເປັນ ໂອ້ ມີຫຼາຍຂໍ້ຢູ່ເນາະ 10 ຂໍ້. ສຳລັບຂໍ້ທີ 10 ຂອງອາຈານຈະບໍ່ໄດ້ພາເຮັດ ຈະພາແກ້ຂໍ້ທີ 9. ຂໍ້ທີ 9 ຈະເປັນ ask and answer ຖາມແລ້ວກໍຕອບ. Look at the pictures ເບິ່ງທີ່ຮູບພາບ in exercise 8 ໃນຂໍ້ທີ 8 ນັ້ນ and take turns to answer questions with some and any ແລ້ວກໍປ່ຽນກັນຖາມຕອບໂດຍການໃຊ້ some ແລ້ວກໍ any. ຕົວຢ່າງວ່າ Is there any rice? ກໍ Yes, there is some rice. Are there any oranges? ມີໝາກກ້ຽງບໍ່? ກໍ No. Any oranges? Oranges, oranges ບໍ່ແມ່ນ orange juice ເນາະ oranges. No, there aren't any oranges. ກໍຈະ No, there aren't ຕອບເທົ່ານີ້ພໍເນາະ. Yes, there are and yes, it is ເນາະ. Yes, there is ເນາະ ຕ້ອງຕອບ ເວລາຕອບສັ້ນໆເລີຍເນາະ ເປັນ Yes, there is. No, there aren't ເນາະ. No, there aren't ກໍຈະປະມານນັ້ນ. ຕອບ coffee ເດ້ Is there any coffee? Is there any coffee? ມີກາເຟບໍ່? ກໍຕອບວ່າ Yes, there is. Is there any bread? Yes, there is. Is there any cheese? Yes, there is. Are there any apple? Yes, there are. Are there any oranges? No, there aren't ເນາະ. ເວລາຕອບຕອນນີ້ ຕົວຢ່າງຂໍ້ 6 ເນາະ Are there any tomatoes? No, there aren't. Yes, there is ເນາະ. ຖ້າມີກໍແມ່ນ Yes, there is. ຕໍ່ໄປຂໍ້ 8 ຂໍ້ 7 milk. Is there any milk? ເນາະ. Yes, there is. Is there any meat? Yes, there is. Is there any tomatoes? Potatoes ເນາະ ຕົວນີ້ເປັນ potato ອາຈານລົງ potatoes. Potatoes ຄືມັນຝຣັ່ງ ກໍຕອບວ່າ No, there aren't. Tomatoes ມີຢູ່ໃນນີ້ ແລ້ວກໍຈະເປັນເລື້ອຍໆໄປເນາະ. Chocolate ກໍມີຄຳວ່າ chocolate ກໍຄືຊັອກໂກແລັດ. Onions ຫົວຜັກບົ່ວໃຫຍ່. Sugar ນ້ຳຕານ. Lemons ໝາກນາວ ແລ້ວກໍ chicken ໄກ່ ຫຼືວ່າຊີ້ນໄກ່. ໂອເຄ ແລ້ວຂໍ້ທີ 10 ນີ້ຈະເປັນອ່ານແລ້ວກໍໃຫ້ຊີ້ເນາະ ໃຫ້ຊີ້ລູກສອນໄປໃນແຕ່ລະ ອັນຮູບທີ່ບອກ ຕົວຢ່າງວ່າ wave ເຮົາກໍຊີ້ລູກສອນໄປໃສ່ຮູບນີ້ ແລ້ວກໍ point ແລ້ວກໍຊີ້ລູກສອນມາໃສ່ຮູບນີ້. ບົດຮຽນເລິກມາເຖິງຂໍ້ 2 ຕົວນີ້ເນາະ ກໍຮູ້ສຶກວ່າງ່າຍເນາະ ຂໍ້ນີ້ເນາະ. Break break ກໍຄືແຕກຫັກເນາະ ນີ້ເພິ່ນກໍໃສ່ ເຮົາກໍຊີ້ລູກສອນມາໃສ່ເນາະ. Repair ກໍຄືສ້ອມແປງເນາະ. ສ້ອມແປງຕົວໃດດີ? ເອົາຕົວນີ້ເນາະ ໜ້າຈະເທກາວໃສ່ເນາະ. ຂໍ້ 2 ນີ້ຈະແມ່ນ A ແມ່ນ break, B ແມ່ນ repair. ບັດນີ້ຂໍ້ທີ 3 ນີ້ແມ່ນຫຍັງ? Pay ກັບ buy. Pay ແມ່ນຈ່າຍ, buy ແມ່ນຊື້ເນາະ. ອັນນີ້ pay ແມ່ນຈ່າຍ ເຮົາກໍຕ້ອງໃສ່ B ເນາະ. Buy ຈະເປັນຊື້ກັບສິ່ງຂອງນີ້ ໜ້າຈະເປັນ A. The next one, number 4, do ກໍຄືເຮັດ ແລ້ວກໍ make ກໍຄືສ້າງ. Do ແມ່ນເຮັດ ແມ່ນອາດຈະແມ່ນ B ເນາະ ແລ້ວກໍ make ອາດຈະເປັນ A. And the next one, number 5, cook ເນາະ ແຕ່ງກິນ ແລ້ວກໍ cut ຄືຕັດເນາະ. Cut ໜ້າຈະເປັນ A ແລ້ວກໍ cook ຈະເປັນ B. The next one, number 6, feed ເນາະ ໃຫ້ອາຫານ ແລ້ວກໍ eat ກໍຄືກິນ. Eat ນີ້ feed ກໍຄືຄົນໃຫ້ອາຫານນີ້ເນາະ ຈະເປັນ A and eat ຈະເປັນ B. ຂໍ້ທີ 7 ຈະເປັນ close ຄືປິດ, open ກໍເປີດ. ອາຈານເບິ່ງບໍ່ອອກ ຕົວໃດປິດ ຕົວໃດເປີດນີ້. ເອົາ ແລ້ວແຕ່ເນາະ ໃຊ້ວິຈາລະນະຍານກັນແລ້ວກັນ. ໂອເຄ ບົດຮຽນຂອງເຮົາກໍຢູ່ປະມານນີ້ ຍາວພໍສົມຄວນ. ຂອບໃຈເນາະ.